ສະບາຍດີພີ່ນ້ອງຕອນເຊົ້າ ພີ່ນ້ອງ ທັກທາຍສະບາຍດີຕອນເຊົ້າໆ ພີ່ນ້ອງ. ມື້ນີ້ເຮົາຊິມາກິນລູກຊີ້ນພີ່ນ້ອງເອີຍ ເອົາຈອຍມາຂາຍລູກຊີ້ນໃຫ້ຮອດເຮືອນ. ລູກຊີ້ນແຊບ. ເຈົ້າຊິໄປທາງໃດ ເຈົ້າຊິກາຍມາພີ້? ໄປທ່າໂພ. ໂອ້ ໄປຂາຍທ່າໂພ ລູກຊີ້ນ ລົດເຂັນ ລົດມໍໄຊ ເລາະຕາມບ້ານລາວກໍຂາຍດີໆເດ້ພີ່ນ້ອງເອີຍ. ລູກຊີ້ນລົດເດັດ. ສູດນີ້ມາຈາກໄປຂາຍຢູ່ໄທເນາະ ແຕ່ກີ້ເນາະ. ແມ່ນ. ເອົາຫຍັງເນາະ ຂາຍແນວໃດເກາະ? ໄມ້ 5 ບາດ ໄມ້ລະ 5 ບາດ ມີສີ່ລູກພີ່ນ້ອງ. ສາມໄມ້ 10 ພັນ. ແມ່ນຫຍັງໂຕນີ້ນະ ໝູ? ໂອ້ຍ ຍົກກະສົງ ເອົາໂຕໃຫຍ່ ມັນກະຫອມຢູ່ເດ້ແຫຼະ ຫາດົມຂອງເຂົາພີ່ນ້ອງ. ຂອງແທ້ ຂາຍແຕ່ຂອງແທ້. ເອົາຫຍັງເນາະ ໃຫ້ເທບໄທກິນມື້ນີ້ເນາະ. ຂອງແທ້. ຊື້ໃຫ້ບ້ານເຊົ່າກ່ອນ. ອັນນີ້ຕ່າງຫາກເລີຍນະ. ນຳກັນນີ້ແຫຼະນະ. ນຳກັນນີ້ແຫຼະ ໂຕໃຫຍ່ ສີ່ອັນ 20 ບາດ ພີ່ນ້ອງເອີຍ ສີ່ລູກ 20 ບາດ. ແຕ່ລະຢ່າງແຕ່ລະອັນ ແບບຊອງຊາວ ຊື້ຊອງຊາວໄດ້ຕື່ມອີກເດີ. ຕື່ມ ຕື່ມຫຍັງ? ຕື່ມຫຍັງກໍໄດ້. ອ້າຍ ຕື່ມອີກ ຊອງຊາວມີຕື່ມ. ອັນກັບເຂົ້າເຊົ້າເທບໄທກໍມີແຕ່ກິນໄປແບບນີ້. ແຊບກວ່າເຫັດປວກເດີ ລູກຊີ້ນນະເດີ. ແມ່ນຕິ? ຖືກກວ່າເຫັດປວກອີກ ແຊບກວ່າເຫັດປວກອີກ. ເຫັດປວກກໍແຊບແຕ່ມື້ກິນມື້ນັ້ນແຫຼະ ຫຼາຍໆມື້ໄປກໍອີ່ມ. ກິນໄດ້ສອງເທື່ອ. ເອີ ອີ່ມ. ເອີຍ. ເອົ້າ ເດັກໆເຂົາໄປໃສເບິດ ຄືງຽບເຫງົາແທ້? ລາວກໍຊິມາກິນກາແຟ ລາວຊິອອກນາພີ່ນ້ອງເອີຍ ມື້ນີ້ກໍໄດ້ ຈະອອກໄຮ່ອອກນາຄືເກົ່າຄືເດີມ. ໄປເບິ່ງໝາກຖົ່ວດິນກ່ອນ ໝາກຖົ່ວດິນເຮົາອອກຄັກ. ຊິໄປສາມ ຂອງແມ່ໃຫຍ່ແກ້ວນະສາມແລ້ວ ເຮົາຊິໄປສາມຖົ່ວດິນເຮົາກ່ອນ. ອອກເລີຍເດ້. ອະໄລລຸງລອນລະບໍ່ມານັ້ນເດ້ເນາະ. ເພິ່ນບໍ່ໄດ້ກິນເບຍນຳລຸງລອນ. ແຕ່ເກົ່າໄປຂາຍຂອງມາ ແລ້ວກໍມາແວ່ກິນເບຍນຳລຸງລອນ. ລຸງລອນ ເອົາຈ້ອຍລາວອັນຖາມຫາເຈົ້າ ຢາກມາກິນແວ່ກິນເບຍ ບໍ່ມີໝູ່ແວ່ກິນເບຍ. ຄັນຊັ້ນກໍໃຫ້ອຶ່ງມາ ເພິ່ນກໍແວ່ ໃຜມາກໍແວ່ ຄັນລຸງລອນຢູ່ນະ. ເມື່ອວານນີ້ໄປຫາໝໍເບິດມື້ວານນີ້ ພີ່ນ້ອງເອີຍ ໜ້າດຳຄ່ຳຄຽດ. ກາງຄືນບໍ່ໄດ້ນອນເນາະ ບໍ່ໄດ້ນອນ ຕື່ນມາແລ້ວພັດລິ້ວໂລດພາແມ່ໄປ ເຈົ້າຂອງກໍປວດຄືກັນ ພີ່ນ້ອງເອີຍ. ວານນີ້ໄດ້ຍົມໄດ້ຢາມາກິນ ກໍມາກິນຢາໄປມື້ຄືນນີ້ ກໍຄືວ່ານອນມື້ຄືນນີ້ບໍ່ໄດ້ຄ່ອຍຕື່ນ ບໍ່ໄດ້ລຸກ ຄືວ່າແຈ້ງເລີຍ. ຕື່ນມາກໍຄືວ່າໄຄແດ່ ແຕ່ຫາກຕາຍັງຢາກຕູບຢູ່ ແຕ່ວ່າຮ່າງກາຍນະໄຄແດ່ ຄັນເຮົານອນໄດ້ ເພາະວ່າເຮົາບໍ່ໄດ້ນອນເດ້ວານນີ້ ພັດໄປໂຮງໝໍເລີຍໂລດ. ມາຮອດນະກະ 3 ໂມງເຄິ່ງ ຕີ 3 ເຄິ່ງເດ້ ຫາກໍມາເອດລົງໄດ້ເຄິ່ງຊົ່ວໂມງ ລຸກພາແມ່ໄປຫາໝໍວານນີ້ ໄປແກ້ງກອກ. ວັນນີ້ກໍຈະອອກນາ. ໂອ້ຍ ຫຼາຍກໍຫຼາຍ ຂະໜາດຢູ່ໂຮງໝໍ ຢູ່ໂຮງໝໍແກ້ງກອກຍັງ ເອກົງເອໂກກໍຍັງສົ່ງມາຫາລາວ ເພາະວ່າທ່ານໝໍໃຫຍ່ເພິ່ນວັນເສົາເພິ່ນຊິຢູ່ເຮືອນ ເພິ່ນຢູ່ຄລີນິກເພິ່ນເດ້ ທ່ານໝໍແວວ. ຟັງເບິ່ງຢາເພິ່ນກໍບໍ່ໄດ້ຄືໝູ່ໃດ ບໍ່ໄດ້ອັນນັ້ນ ຮັກຢານັ້ນກໍຂອງໄທເບິດ. ຢານັ້ນແຫຼະ. ຂອງໄທເບິດ ສົ່ງມາຈາກໄທເບິດຢານະ. ຢາກໍຂອງໄທນະຄະ ໃຊ້ຂອງໄທ ບໍ່ແມ່ນຂອງຫວຽດຂອງຈີນໄດ໋ ລາວໃຊ້ນະ ເພາະວ່າໂຕໜັງສືກໍມີແຕ່ໄທເບິດ. ແລ້ວກໍຊິມີໜັງສືເປັນເຈ້ຍໃຫ້ອ່ານອີກ ໃຫ້ອ່ານເປັນ ມັນກໍຊິເປັນສອງເຈ້ຍ ເປັນເຈ້ຍລາວ ແລ້ວກໍເປັນເຈ້ຍໂຕໜັງສືໄທ ອ່ານແບບໃດກໍໄດ້. ຄົນໃດອ່ານໄທບໍ່ໄດ້ກໍອ່ານລາວ. ໂອເຄ ພີ່ນ້ອງ. ໂອ້ 40 ບາດ. 40 ບາດນະຄະ ບໍ່ຊື້ຫຼາຍ ປະຢັດເງິນ ເງິນເບິດແຫຼະ. ດຽວໄປເອົາເງິນໃຫ້ກັນເດີ ຖ້າແປັບໜຶ່ງ. 40 ບາດນະຄະພີ່ນ້ອງ ໄດ້ບັກຫຼາຍໜຶ່ງ ສ່ຳຊິກິນ. ເຮົາກະຊື້ແນວລະເລັກລະໜ້ອຍພີ່ນ້ອງ ມັນຊື້ເບິດມື້ຫັ້ນນະ ໃຊ້ເງິນນະ. ເຮົາກໍເລີຍແບບບໍ່ເອົາຫຼາຍ ເອົາ 40 ບາດກ່ອນ. ໃຊ້ເງິນໃຊ້ເບິດມື້ ດຽວກໍມາລູບອີກ ກິນອີກ ໂນ່ນນີ້ນັ້ນອີກພີ່ນ້ອງເອີຍ. ຕອນນີ້ກໍຢູ່ເຮືອນສາວສຸພານີເດີພີ່ນ້ອງ. ມາຈິບກາແຟຍາມເຊົ້າຄ່ະພີ່ນ້ອງ. ສາວສຸພານີກິນກາແຟຈະເປັນເບີດີ້ນະພີ່ນ້ອງ ກິນກາແຟເບີດີ້. ບໍ່ກິນກໍບໍ່ໄດ້ ມັນບໍ່ມີແນວກິນພີ່ນ້ອງ. ຕື່ນເຊົ້າມາຕ້ອງມີແບບຮ້ອນໆ. ທາງໃດຍັງບໍ່ທັນແລ້ວບໍ່ ລຸງເຂົາ? ເຮົາຊິອອກມາຕັດໄມ້ອອກຈາກອັນນັ້ນຢູ່ພີ່ນ້ອງ ເຮັດພື້ນລົງຕອກລົງເຕົາ. ຈອກກໍເປັນຈອກເບີດີ້ເດ້. ໄປພີ່ນ້ອງ ດຽວເຮົາກິນກາແຟແລ້ວຊິເຂົ້າບ້ານກັນ ແລ້ວກໍຊິອອກນາ ດຽວໄປຖາມເບິ່ງແມ່ແກ້ວກ່ອນ ວັນນີ້ອາການແມ່ແກ້ວເປັນຈັ່ງໃດ? ດຽວເຮົາເຂົ້າມາຖາມນຳກັນເລີຍເດີຈ້າ. ຕອນນີ້ກໍມາຮອດເຮືອນແມ່ແກ້ວແລ້ວພີ່ນ້ອງ ນີ້ເລີຍໜ້າບ້ານແມ່ແກ້ວ. ເພາະວ່າຕື່ນເຊົ້າຊຸມນີ້ຊິເມືອນອນຢູ່ເຮືອນຊື່ໆ ພີ່ນ້ອງເອີຍ ກິນເຂົ້າ ຫຼືວ່າເຮົາຫໍ່ເມືອກິນຢູ່ເຮືອນເນາະ. ຕື່ນມາແລ້ວກໍມາພີ່ນ້ອງ ຕື່ນມາແລ້ວກໍມາຮອດເຮືອນແມ່ແກ້ວຄືເກົ່າ. ຕອນນີ້ຢູ່ບ້ານແມ່ແກ້ວ ດຽວຊິເຂົ້າໄປຖາມໄຖ່ແມ່ແກ້ວກ່ອນ ເປັນຈັ່ງໃດນໍມື້ນີ້. ມື້ວານນີ້ພາໄປຄລີນິກແກ້ງກອກ ພາໄປຄລີນິກທ່ານໝໍແວວພີ່ນ້ອງ ໝໍທີ່ຊື່ດັງຂອງປະເທດລາວ. ດອກໄມ້ແມ່ແກ້ວງາມອີ່ຫຼີ. ໄປ ເຂົ້າໄປຫາແມ່ກັນ. ຕາວັນ ຕາວັນເອີຍ ຈະເອ ປາທິໂທ ເປັນຈັ່ງໃດ? ນອນຢູ່. ເດີ ຖ້າຢາກກິນເຂົ້າ. ປາດ ລູກ ສະບາຍດີປ້າລຸງກ່ອນໄດ້ໄວ. ມາ ໄປຫາໝໍມາວານນີ້ ເປັນຈັ່ງໃດມື້ນີ້? ໂອ້ ສະບາຍດີປ້າລຸງ ຄຸນແມ່ເດ້. ໂອ້ ຄຸນແມ່ສົດໃສຂຶ້ນເດີ ສົງໄສນອນໄດ້ຄືນນີ້ບໍ່ແມ່? ຫຼັບຢູ່? ຫຼັບຢູ່. ແນ່ ເຫັນວ່າຊິນອນບໍ່ໄດ້ ບອກເພິ່ນວ່າໃຫ້ເພິ່ນນອນໄວໆໂລດເດີວ່າ ດຽວວັນນີ້ໜູຈະມາແຕ່ງໜ້າໃຫ້ຄຸນແມ່ ທາສະຕິກ ມື້ວານ ຄືນນີ້ ເອົາຜ້າມາຄ້ອງຈັ່ງນອນໄດ້. ສອງຜ້າໃສ່ ເອີ ກະຖືກຢູ່ ສອງຜ້າ. ໂອ້ຍ ອີລຸງມາແລ້ວ ລຸງເອົາວິໂກ້ມາແລ້ວພຸ້ນ ຕາວັນ ລຸງເອົາຫຍ້າມາ. ມື້ວານນີ້ມາແຕ່ໂຮງໝໍມາຍ້ອມຜົມໃຫ້ເພິ່ນພີ່ນ້ອງເອີຍ. ນີ້ເດ້ ຜົມເພິ່ນຂາວໆ ແລ້ວກໍງາມແລ້ວເດ້ບາດນີ້ ແລ້ວກໍທາສີເລັບໃຫ້ ມາເບິ່ງດູແມ່ ສີເລັບ. ນີ້ລູກສາວແຕ່ງຕົວໃຫ້ນະຈ໊ະ. ອຸ້ຍ ງາມເດ້ມືຄຸນແມ່ ທາສີເລັບໃຫ້ພີ່ນ້ອງເອີຍ. ຊື້ສີເລັບມາແຕ່ບ້ານດ່ານ ແລ້ວກໍທາສີເລັບໃຫ້ ສວຍເລີຍ ເໝືອນກັນກັບລູກສາວເລີຍອະ. ເກັບໄຂ່ກ່ອນພີ່ນ້ອງ. ລູກຊີ້ນໂຕເຮົາຊື້ເຊົ້ານີ້ມາ ແລ້ວກໍກິນປາ. ອ່ະ ນັ່ງໆ ສະບາຍດີປ້າລຸງກ່ອນໄວໆ ເຮັດໄຂ່ ນີ້ ຄຸນພໍ່ກໍມາພໍດີເລີຍ ກິນເຂົ້າພີ່ນ້ອງ. ກິນເຂົ້າແລ້ວ 10 ໂມງແລ້ວ. 9 ໂມງ 10 ໂມງ ເຮົາກໍມາຮອດເຮືອນພີ່ນ້ອງເອີຍ. ຄຸນແມ່ກໍໄຄແນ່ເດ້ ເພິ່ນກໍນອນພັກຜ່ອນເດ້ ນອນໄດ້ຄືນນີ້ວ່າ. ຢາ ໃສ່ຢາສະຫຼົບເອົາແລ້ວບາດນີ້ນະ ໃສ່ຢານອນຫຼັບແລ້ວບາດນີ້ນະ ຄັນບໍ່ຫຼັບ ນອນຫຼັບຄືນນີ້ ແລ້ວກະອັນກິນຢາແລ້ວເປັນຈັ່ງໃດແມ່ ຮູ້ສຶກດີຂຶ້ນເນາະ? ຫົວໃຈກໍບໍ່ເຕັ້ນ ເດ້ ເຢໆ ຫົວໃຈບໍ່ເຕັ້ນແລ້ວເພາະ ບໍ່ແມ່ນ ມັນຕົກເດ້ເອີຍ ບໍ່ແມ່ນວ່າມັນອັນນັ້ນ ມັນຫຍັງກໍແມ່ ມັນເຕັ້ນ ມັນຕົກ ມັນເຕັ້ນແຮງ ແຮງ ບໍ່ຮູ້ຈັກ ມັນຕົວເອງຫັ້ນ. ໝາຍຄວາມວ່າ ອັນ ບໍ່ແມ່ນວ່າຫົວໃຈບໍ່ເຕັ້ນພີ່ນ້ອງ ຫົວໃຈນະມັນເຕັ້ນຢູ່ແລ້ວ ແຕ່ມັນເຕັ້ນແຮງ ຫົວໃຈຄຸນແມ່ນະ 100 ປາຍ ມື້ວານນີ້ 114 ມື້ວານນີ້ຫົວໃຈນະ ຄວາມດັນນະປົກກະຕິ ແຕ່ຫົວໃຈນະເຕັ້ນແຮງ 114. ທີນີ້ລະເຮົາມາກິນຢາ ມາກິນຢາທ່ານໝໍແວວລົງໄປມື້ຄືນນີ້ ຫົວໃຈເຕັ້ນປົກກະຕິພີ່ນ້ອງ ບາດນີ້ບໍ່ຕຶບຕັບຕຶບຕັບແຮງ ຈົນອັນນ່າ ມັນເຕັ້ນຈົນແບບວ່າເຊື້ອເພີງພຸ້ນແຫຼະ ປົກກະຕິນະ ຫົວໃຈມັນຊິເຕັ້ນແຮງເນາະ ຄືໃຫ້ລາວພັກຜ່ອນ ຊ່ວງນີ້ບໍ່ໃຫ້ລາວໄປໃສ ອອກນາກໍບໍ່ໃຫ້ອອກ ພີ່ນ້ອງເອີຍ ພັກຜ່ອນ ພັກຟື້ນ ດຽວຊິອັນ ແຕ່ງໜ້າແຕ່ງຕາໃຫ້ ເສີມສວຍໃຫ້ ຫາກັບທາສີເລັບ ຍ້ອມຜົມ ແລ້ວມາທາສະຕິກທາໜ້າໃຫ້ ໂອ້ຍ ຫຼານຊາຍກໍດີ ດີແລ້ວ ສາທຸແຫຼະ ຂໍໃຫ້ຫາຍວັນຫາຍຄືນ ແຂງແຮງເໝືອນເດີມນະຄຸນແມ່ນະ. ຄັນຫົວໃຈປົກກະຕິແລ້ວກໍໂອເຄອະພີ່ນ້ອງເອີຍ. ໂອເຄພີ່ນ້ອງ ເຈີກັນຄລິບໜ້າເດີພີ່ນ້ອງເດີ ບາຍບາຍ ບາຍບາຍປ້າລຸງກ່ອນເລັວໆ ບາຍບາຍ.